ອີກແລ້ວກໍເຈີກັບຂ້າພະເຈົ້າອີກເຊັ່ນເຄີຍເນາະ ທີ່ເກົ່າເວລາເດີມ. ພິເສດອີກບົດໜຶ່ງເນາະ ຂ້າພະເຈົ້າມີບົດຮຽນບົດນີ້ ທີ່ຈະນຳສະເໜີບັນດາທ່ານ. ອັນນີ້ກໍແມ່ນເວົ້າເຖິງການຈື່ຄ່າຂອງມຸມພິເສດວິຊາໄຕມຸມມິຕິເນາະ. ອາດຈະເປັນຫົວຂໍ້ເກົ່າ ແຕ່ວ່າວິທີເປັນວິທີການໃໝ່ ແລະ ກໍຈະສາມາດຊ່ອຍເຮົາຈື່ໄດ້ງ່າຍຂຶ້ນ ໄວຂຶ້ນເນາະ. ເປັນແນວໃດ ມາເບິ່ງນຳກັນເລີຍເນາະ. ເບື້ອງຕົ້ນ ມຸມພິເສດຂອງພວກເຮົານີ້ຈະມີ ມຸມພິເສດຂອງເຮົາຈະມີເລີ່ມຈາກ 0 ອົງສາ 0 ອົງສາ 30 ອົງສາ 45 ອົງສາ 60 ອົງສາ ແລະກໍ 90 ອົງສາ. ນີ້ເອີ້ນວ່າມຸມພິເສດໃນວິຊາໄຕມຸມມິຕິ. ແລ້ວຈະຈື່ຈັ່ງໃດວ່າຊິນຂອງມຸມ 0 ອົງສາເທົ່າໃດ 30 ອົງສາເທົ່າໃດ 45 ອົງສາ ແລະ ໂກສເດ້ ຕັ້ງເດ້ ໂກຕັ້ງເດ້ ເຮົາຈະຈື່ແນວໃດ? ຖ້າເປັນເຮົາ ມັນກໍຈະເປັນບັນຫາທີ່ຫຍຸ້ງຍາກເນາະ. ສະນັ້ນ ກັນເພື່ອບໍ່ໃຫ້ລືມ ເຮົາຈະຕ້ອງມາເບິ່ງວິທີຕົວນີ້. ເບື້ອງຕົ້ນ ເຮົາຈະເລີ່ມຈາກຊິນກ່ອນ ແລ້ວຈັ່ງມາຫາໂກສເນາະ. ເອົາຊິນເປັນຫຼັກ 0 ອົງສາ ເລີ່ມຈາກ 0 ຫາ 90 ອົງສາ ໃຫ້ເຮົາຂຽນ ເລີ່ມ 0 ນີ້ກໍເລີ່ມຈາກເລກ 0 ເລີຍເນາະ ເລີ່ມຈາກເລກ 0 ເລີຍ. ນີ້ເລີ່ມຈາກເລກ 0 ຕໍ່ມາຕາມລຳດັບກໍ ໜຶ່ງ ໜຶ່ງ ສອງ ສາມ ແລ້ວກໍ ສີ່ ຕາມລຳດັບ ວິທີຂອງມັນເນາະ. ຫຼັງຈາກນັ້ນເຮົາກໍເອົາຮາກຂັ້ນສອງໃສ່ໃຫ້ແຕ່ລະໂຕ ຮາກຂັ້ນສອງຂອງສູນ ຮາກຂັ້ນສອງຂອງໜຶ່ງ ຮາກຂັ້ນສາມ ໃສ່ໃຫ້ແຕ່ລະໂຕເລີຍເນາະ ໃສ່ໝົດທຸກໂຕເລີຍ ຄືກັນໝົດເລີຍ ຮາກຂັ້ນສອງໃສ່ມັນ. ຫຼັງຈາກເຮົາຮາກຂັ້ນສອງໃສ່ແລ້ວ ເຮົາມາສ່ວນສອງໃຫ້ແຕ່ລະໂຕອີກ ສ່ວນສອງ ນີ້ກໍສ່ວນສອງ ເບິດນີ້ມາສ່ວນສອງ ແຕ່ລະໂຕ ແຕ່ລະໂຕ ສ່ວນສອງໃຫ້ມັນເລີຍ ງ່າຍໆເນາະ ບໍ່ຍາກ ສ່ວນສອງ. ຫຼັງຈາກນັ້ນໃຫ້ເຮົາມາຄິດໄລ່ເລກຢູ່ໃນນີ້ເນາະ. ຕົວຢ່າງວ່າຮາກຂັ້ນສອງຂອງສູນຫານສອງ ກໍເທົ່າກັບສູນຫານສອງ ສູນຫານສອງອອກເທົ່າໃດ? ອອກສູນ. ຕໍ່ມາ ຮາກຂັ້ນສອງຂອງໜຶ່ງກໍອອກໜຶ່ງ ໜຶ່ງສ່ວນສອງ ຕົວນີ້ເນາະ ເຫຼືອໜຶ່ງສ່ວນສອງ ຄືໜຶ່ງສ່ວນສອງນະ. ຕົວນີ້ເດ້ ຖອນບໍ່ຂາດ ເຮົາກໍປະໄວ້ເລີຍ ເປັນຮາກຂັ້ນສອງຂອງສອງສ່ວນສອງ ປະໄວ້ເລີຍໂລດ ຖອນບໍ່ຂາດເນາະ. ຕົວນີ້ກໍຖອນບໍ່ຂາດ ເຮົາກໍປະໄວ້. ຖ້າວ່າຖອນຮາກອອກມາແລ້ວມັນເປັນຈຳນວນຖ້ວນ ເຮົາກໍຖອນ. ຕົວນີ້ເປັນຮາກຂັ້ນສອງສີ່ ອອກຮາກຈະເທົ່າກັບສອງ ສອງມາຫານສອງເທົ່າກັບໜຶ່ງ. ໃນເວລານີ້ເຮົາໄດ້ຄຳຕອບຂອງຊິນແລ້ວເນາະ ຊິນອັນຟາ ຊິນຂອງ 0 ອົງສາເທົ່າສູນ ຊິນຂອງ 30 ອົງສາເທົ່າໜຶ່ງສ່ວນສອງ ຊິນ 45 ເທົ່າຮາກຂັ້ນສອງຂອງສອງສ່ວນສອງ ຊິນຂອງ 60 ເທົ່າກັບຮາກຂັ້ນສອງສາມສ່ວນສອງ ແລະ ຊິນຂອງມຸມ 90 ເທົ່າກັບໜຶ່ງ. ເຮົາໄດ້ແລ້ວຄ່າຂອງຊິນ. ບັດນີ້ເຮົາຢາກໄດ້ຄ່າຂອງໂກສ ເຮັດຈັ່ງໃດ? ຢາກໄດ້ຄ່າຂອງໂກສ ເຮົາກໍປີ້ນກັບຊື່ໆຂອງຊິນນີ້ເນາະ ເຮົາປີ້ນກັບມຸມຂອງຊິນ. ຕົວຢ່າງວ່າ ປີ້ນຈັ່ງໃດ? ເຮົາເອົາຄ່າທີ່ຢູ່ມຸມ 90 ນີ້ມາເປັນມຸມຂອງສູນ ແລ້ວມຸມ 60 ເປັນມຸມ 30 ມຸມ 45 ກໍເປັນມຸມ 45 ລຽງ ໃຫ້ເອົາມຸມສຸດຂອງມັນລຽງມາເປັນມຸມທຳອິດເນາະ. ສະນັ້ນ ທ້າຍສຸດຂອງຊິນແມ່ນຫຍັງ? ແມ່ນໜຶ່ງ ມຸມ 30 ແມ່ນໜຶ່ງ ຂໍໂທດ ມຸມ 90 ແມ່ນໜຶ່ງຂອງຊິນເນາະ. ຕໍ່ມາແມ່ນຫຍັງ? ຮາກຂັ້ນສອງຂອງສາມສ່ວນສອງ ຮາກຂັ້ນສອງຂອງສາມສ່ວນສອງ. ຕໍ່ມາເດ້ ຮາກຂັ້ນສອງຂອງສອງສ່ວນສອງ ເອົາມາລຽງຄືນຊື່ໆເນາະ ບໍ່ໄດ້ມີຫຍັງຫຼາຍ. ຕໍ່ມາແມ່ນໜຶ່ງສ່ວນ ໜຶ່ງສ່ວນສອງ ແລ້ວສຸດທ້າຍແມ່ນສູນ. ລຽບຮ້ອຍ ເຮົາໄດ້ຄ່າຂອງໂກສແລ້ວເນາະ. ຊິນເຮົາກໍໄດ້ແລ້ວ ໂກສເຮົາກໍໄດ້ແລ້ວ ງ່າຍໆ. ແລ້ວບັດນີ້ເຮົາໄດ້ຕັ້ງຂອງ ຕັ້ງ ແລະ ໂກຕັ້ງໄດ້ຈັ່ງໃດ? ອັນນີ້ກໍງ່າຍອີກເທື່ອໜຶ່ງເນາະ. ເຮົາຢາກໄດ້ຕັ້ງຂອງມຸມອັນຟາມຸມໃດ? ສູດຂອງມັນກໍຄືເຮົາຕ້ອງເອົາຊິນ ສຳລັບຕັ້ງນີ້ ສູດຂອງມັນແມ່ນຊິນສ່ວນກໍສ ຊິນຂອງມຸມອານຟານີ້ ສ່ວນໃຫ້ກໍສຂອງມຸມອານຟາ. ຂໍໂທດເດີທີ່ຂຽນບໍ່ງາມເນາະ ກໍສຂອງມຸມອານຟານີ້ ເຮົາຢາກໄດ້ ເຮົາກະນຳໃຊ້ສູດນີ້ໄດ້ເລີຍ. ບັດນີ້ໂກຕັ້ງເດ ໂກຕັ້ງເຮົາກະປີ້ນຄືນຄືເກົ່າ ກະເປັນກໍສສ່ວນຊິນ ກໍສອານຟາໄດ້ໜຶ່ງ ສ່ວນຊິນອານຟາຄືກັນ ນີ້ເນາະ ງ່າຍໆ. ສົມມຸດວ່າຕັ້ງຂອງມຸມ 30 ເທົ່າກັບເທົ່າໃດ? ມຸມ 30 ເຮົາກໍເອົາຊິນຂອງມຸມ 30 ຫານໃຫ້ກໍສຂອງມຸມ 30 ສູນຫານໜຶ່ງກໍເທົ່າກັບສູນ ເຮົາກໍໄດ້ຕັ້ງ. ແລ້ວໂກຕັ້ງກໍເຊັ່ນດຽວກັນເນາະ. ອັນນີ້ແມ່ນວິທີການຈື່ງ່າຍໆ ຄ່າຂອງມຸມພິເສດວິຊາໄຕມຸມເນາະ. ອັນນີ້ແມ່ນວິທີການໜຶ່ງ ຂໍຝາກໄວ້ໃຫ້ບັນດານ້ອງໆນັກຮຽນພວກເຮົາ. ຖ້າວ່າບໍ່ຈື່ ເຮົາເລົ່າແລ້ວບໍ່ຈື່ ເຮັດຈັ່ງໃດກໍບໍ່ຈື່ ໃຫ້ເອົານຳໃຊ້ວິທີນີ້ເລີຍ ງ່າຍ ແລະກະວ່ອງໄວທັນໃຈເນາະ. ກະຂໍຂອບໃຈນຳທ່ານຜູ້ຊົມ ແລະກະນ້ອງໆນັກຮຽນທີ່ນຳເອົາບົດຮຽນນີ້ໄປໃຊ້. ຂໍຂອບໃຈ.